ໄປຫາພໍ່ເຖົ້າຢູ່ ແຕ່ວ່າເພິ່ນ ຄ່າໄມ້ພໍ່ເຖົ້າ ຈື່ບໍ່ຈັກເສັ້ນ? ເສັ້ນດຽວ. ເສັ້ນດຽວບໍ່? ໂດຍ. ແລ້ວກໍຄ່າໄຟທີ່ເຈົ້າໃຊ້ ໂອ້ ຕັ້ງແຕ່ເຮັດເຮືອນຈັກເດືອນ? 2 ເດືອນແລ້ວເນາະ. 2 ເດືອນແລ້ວ 52 ກັບ 48. 52. ມື້ເຊົ້າບໍ່ໄດ້ ບໍ່ໄດ້ຈ່າຍ ເກັບເງິນ. ແລ້ວກໍດຽວຊິ ໂອເຄເນາະ ກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ຢູ່ພາຍໃນ ແລະກະຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງເບົາຝົນລາວໃຕ້ ເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງເນາະ. ຫຼັງຈາກທີ່ເບົາຝົນເນາະ ເຫີນຫ່າງ ຫາຍໜ້າຫາຍຕາໄປດົນແຫຼະ FC ຫຼາຍຄົນກະຄອມເມັນຢູ່ໃນຄລິບເກົ່າເບົາຝົນເນາະ ເບົາຝົນກະໄດ້ໄປອ່ານເບິ່ງຢູ່ ຄືບໍ່ເຫັນເບົາຝົນຖ່າຍຄລິບບໍ່ ແນວນີ້ແນວນັ້ນເນາະ ເພິ່ນຄອມເມັນເນາະ. ຫຼັງທີ່ຈາກຫາຍໜ້າຫາຍຕາ ແລ້ວກະບໍ່ໄດ້ຖ່າຍຄລິບ ແລ້ວກະພໍດີມື້ນີ້ເບົາຝົນເປີດຄລິບເນາະ ຢູ່ທີ່ບ້ານນ້ອງນ້ຳຝົນ ຊິມາຢ້ຽມມາຢາມມາຖາມຂ່າວນ້ອງເພິ່ນວ່າເປັນແນວໃດເນາະ ແລ້ວກະມີຈຸດປະສົງຫຼັກໆ ກໍຄືເບົາຝົນຊິມາຫານ້ອງ ກໍຄືຊິມາຖາມເລື່ອງໜຶ່ງເນາະພີ່ນ້ອງເນາະ ມີແຜນການ ຫຼືວ່າໂປຣເຈັກເນາະ ທາງ FC ຫຼືວ່າທາງຜູ້ໃຫຍ່ໃຈບຸນເພິ່ນໃຫ້ມາຖາມວ່າຊິເອົາແບບໃດ ດຽວເບົາຝົນກໍຊິສະເຫຼີຍເນາະ ກ່ອນອື່ນກໍຊິຍ່າງໄປຫາທາງນ້ອງເພິ່ນກ່ອນ. ເຄື່ອງນີ້ເປັນເຄື່ອງແມ່ພິມ ແມ່ໆເພິ່ນຝາກແຕ່ດົນແລ້ວ ເບົາຝົນບໍ່ທັນໄດ້ເອົາມາໃຫ້ ດຽວໄປຫາທາງພໍ່ເຖົ້າກ່ອນ ເພາະວ່າຊິມາຖາມຄ່າຟອກຄ່າໄຟ ຄ່າໄມ້ພໍ່ເຖົ້າເພິ່ນບໍ່ທັນໄດ້ໃຫ້ ຄ່າໄມ້ເຮັດເຮືອນເຮັດຊານນ້ອງນ້ຳຝົນຫັ້ນແຫຼະ ແຕ່ວ່າບໍ່ທັນໄດ້ມາຫາທາງພໍ່ເຖົ້າເພິ່ນ ເພາະວ່າເບົາຝົນກໍບໍ່ໄດ້ຖ່າຍຄລິບ ເຂົາລັອກພຸ້ນ ນັ້ນໄປ ມີຄົນຢູ່ເຮືອນ. ເອີ ມາບໍ່? ຊິຖາມຄ່າໝອກຄ່າໄມ້. ຮະ? ເອີ ກະແສໄຟ ເບິ່ງໄປ ເຂົ້າໄປໃນກ່ອນ. ສະບາຍດີເດີ. ສະບາຍດີ ສະບາຍດີ ຕຳຫູ. ເອີ ຕຳຫູ ມາເບິ່ງທັງແມ່ທັງລູກ ຕຳຫູເບິດສອງ ຕຳສິ້ນເນາະພີ່ນ້ອງເນາະ. ເອີ ຕຳເສັ້ນໄທ. ຜູ້ໃດເດ້ຢູ່ໃນຫັ້ນ ຜູ້ບ່າວ ຕຳສິ້ນຂາຍບໍ່ນີ້? ແມ່ນ ຂາຍ. ພື້ນເທົ່າໃດ ຄັນວ່າຂາຍເປັນເງິນ? ແສນປາຍ. ແສນປາຍ. ເອີ ຕອນຕົວນີ້ແສນປາຍ ຕົວນີ້ 50 ຕົວນີ້ 50 ຄືຖືກແທ້. ເອີ ໂອ້ຍ ກັນຕົວກໍປີ ກິນກໍຫອຍເດ້ ອັນນີ້ ອັນເນາະ 500,000 ມາແສນປາຍ. 500,000 ວ່າຕົວນັ້ນ. ແມ່ນ. ແລ້ວຕົວນີ້ເດ້? ມັນກໍ 150,000 160,000 50 ໂອ້ຍ. ຫຼັກໆເນາະ ທາງບ້ານເຮົາກໍຄື ສ່ວນຫຼາຍນະ ຜູ້ຍິງຕຳຫູກຕ້ອງເປັນ ຖ້າວ່າຢາກມາເປັນໄພ້ບ້ານທົ່ງຫວາຍ ຫຼັກໆກໍຄືຕຳຫູກຕ້ອງເປັນແຫຼະ ບໍ່ເປັນກໍບໍ່ເປັນຫຍັງເນາະ ເດັກນ້ອຍສະໄໝນີ້ກໍບໍ່ສູ້ເປັນປານໃດ. ຜູ້ໃດເປັນຕຳ. ຜູ້ໃດເປັນກໍຕຳ ຜູ້ໃດບໍ່ເປັນກໍບໍ່ວ່າຫຍັງ. ບໍ່ບັງຄັບ. ພໍ່ເຖົ້າໄປໃສບັດນີ້? ໄປລ້ຽງງົວ. ໄປລ້ຽງງົວ. ພໍດີວ່າ ເພາະວ່າບ່າວຝົນກໍຍັງຕິດໜີ້ທາງພໍ່ເຖົ້າເພິ່ນ ຄ່າໄມ້ເນາະ ໄມ້ບ້ານນ້ອງນ້ຳຝົນຈັກເສັ້ນກໍບໍ່ຮູ້. ທີ່ຈິງບ່າວຝົນຊິມາແຕ່ມື້ນັ້ນແຫຼະ ຄິດວ່າ ເອີ ພໍ່ເຖົ້າເຮັດເອງບໍ່ເປັນຫຍັງ ມາມື້ໃດກໍໄດ້ ແລ້ວກໍຊິມາຖາມຄ່າໄຟ ຄ່າໄຟເດ້ແມ່ເຖົ້າ. ມາຄັບໃຫ້ອັນມາແສນ. ແມ່ນ ຄ່າໄຟ ເພາະວ່າເປັນຫຍັງຄືຖາມຄ່າໄຟເນາະ 60 ບໍ່? ພໍດີ 2 ເດືອນເນາະ ປັດຈຸບັນນີ້ ເອີ ກະຢ່າແຫຼະ ຕົວນີ້ບໍ່ກົດບໍ່ທັນ. ເດືອນ 60 ນີ້ໜຶ່ງ 70. ອໍ. 80 ປັນສັກ ປັນສັກກະຕິກະແສ. ລົດເລີນ ລົດເລີນ. ໂດຍ ໂດຍ ໂດຍ. ໄຟໃຊ້ບໍ່ປົກກະຕິ ຄັນວ່າໃຊ້ຫຼາຍກໍຂຶ້ນຫຼາຍ ຄັນວ່າໃຊ້ໜ້ອຍກໍຂຶ້ນໜ້ອຍ. ນ້ອງເອສາອັນນີ້ ດັງກ່ອນກໍເປັນແສນ. ບໍ່ ຢາກຖາມເດືອນຫັ້ນແຫຼະ ເດືອນໂຕເຮັດເຮືອນນ້ອງນ້ຳຝົນຫັ້ນແຫຼະ ເພາະວ່າບ່າວຝົນກໍບໍ່ໄດ້ມາເດ້ກ່ອນ ບໍ່ໄດ້ມາຖາມ ເພາະວ່າຄິດມື້ໜ້າ ມື້ໜ້າ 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 ກໍເລີຍຢຸດສະງັດ ບໍ່ໄດ້ຖ່າຍຄລິບຊ່ວງໜຶ່ງ. ດຽວຈັ່ງວ່າກັນ ພໍ່ເຖົ້າມາກໍໄດ້ເນາະ ຈັກໜ້ອຍມາເຮັດຫ້ອງນ້ຳນ້ອງນ້ຳຝົນຢູ່ນີ້ບາງເທື່ອ ຈັ່ງວ່າກັນ ດຽວຊິຖາມພໍ່ເຖົ້າເລີຍ. ໂອເຄ ຂອບໃຈ ໄປ ໄປ ເອົາຖືໄປ ຖາມນ້ອງນ້ຳຝົນກ່ອນ. ຮະ ແນວໃດ? ໂອເຄ ໂອເຄ. ໄປຫານ້ອງນ້ຳຝົນ. ນ້ຳຝົນຢູ່ເຮືອນ ບໍ່ທັນຮູ້ເລີຍ ບໍ່ທັນໄປເບິ່ງ. ເວລາຍັງຊອກຕັກໄປ. ໄປ ມີເຮືອນ ໄປຫາເຮືອນ ເອີຍ ອອກ ອອກ. ບໍ່ໄດ້ມາດົນແລ້ວພີ່ນ້ອງ. ໃສ່ນ້ຳຝົນໄປໃສ່ ໄປໃສ່ ໄປນຳກັນ. ສະບາຍດີ. ໂດຍ ສະບາຍດີ. ເອົາມານັ່ງນີ້ກໍໄດ້. ມອດເພງບໍ່ໄດ້ເປີດ. ໄປນຳກັນ. ໂດຍ. ເຄື່ອງແຕ່ດົນລະ ເຄື່ອງບົນກະເປົາກະເປິ ເບິ່ງຊິຖ່າຍເຮືອນກ່ອນ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ສະບາຍດີເດີ. ສະບາຍດີ. ນີ້ແຫຼະ ປະມານນີ້ເນາະພີ່ນ້ອງ. ມືປະໂຕຢູ່ບຸຍ ມອດເພງ. ອັນນີ້ບ່ອນນອນນ້ອງນ້ຳຝົນບໍ່ນີ້? ບໍ່ ມື ບ່ອນແມ່ ບ່ອນແມ່ບໍ່? ເອີ ນີ້ບ່ອນ ປະມານນີ້ນະພີ່ນ້ອງ. ບໍ່ຮົ່ວບໍ່ຊຶມຕິ? ບໍ່ຮົ່ວ. ດີລະ. ສະບາຍ. ເກືອບ ພໍດີບໍ່? ໂອ້ ນ້ຳຂຶ້ນເນາະ ຄົນ. ເອີ ນີ້ຈະເປັນເຮືອນຄົວທາງນ້ອງນ້ຳຝົນເພິ່ນ ມຸງຄາດ້ວຍຜ້າບັດເນາະ ຜ້າບັດດຳ ແລ້ວກໍແອ້ມດ້ວຍຜ້າບັດ ຫຼັງຄາ. ຍາມຝົນນີ້ປຽກບໍ່? ບໍ່ແມ່? ປຽກໝົດ. ປຽກບໍ່? ດຽວຈະໄດ້ລົງໄປເບິ່ງໃຫ້ເດີ ເຄື່ອງນ້ອງນ້ຳຝົນ ລູກພີ່ ຕໍ່ໃຫ້ມັນ ເອົາເຄື່ອງນ້ອງນ້ຳຝົນອອກມາເບິ່ງ ກະເປົາກະແປະຫັ້ນແຫຼະ ແຕ່ດົນແລ້ວ ແມ່ເພິ່ນຝາກມານຳບ່າວຝົນ. ບໍ່ແມ່ນຕົວນັ້ນ ກະເປົາບ່າວຝົນ ເອົາ ເອີ ຫັ້ນແຫຼະ ກະເປົາເພິ່ນໃສ່ປຶ້ມໃສ່ຊໍກໍໄດ້ ຈົນເກົ່າພຸ້ນແຫຼະ ຢູ່ນຳບ່າວຝົນກໍໄດ້. ເສື້ອກິຫຼອກກິລາຫັ້ນ ຈັກເສື້ອຫຍັງບໍ່ຮູ້ ດົນລະແມ່ເພິ່ນໃຫ້ ທີມແມ່ໆເພິ່ນແຫຼະ ບ່າວຝົນກໍບໍ່ຈື່ປານໃດ ທີມງານແມ່ໆເພິ່ນແຫຼະ. ເບິ່ງໃນກະເປົາຫັ້ນກໍມີອີກ ກະເປົານ້ອຍທາງໃນ ບໍ່ຍັງອີກ. ເອີ ບາງເທື່ອລວຍຈະໄດ້ມີເງິນກໍໃສ່ໃນຫັ້ນ. ບໍ່ໄດ້ໄປທາງໃດບໍ່ມື້ນີ້? ບໍ່ ຝົນຕົກ. ເອີ ຝົນຕົກເນາະພີ່ນ້ອງເນາະ ວານນີ້ກໍຕົກເບິດມື້ ມື້ນີ້ຕົກຄືກັນແຕ່ເຊົ້າ ແຕ່ວ່າຕອນນີ້ຢາກເອື້ອນແລ້ວ. ນ້ອງນ້ຳຝົນໄປເຮັດຫຍັງນ້ອງກັນ? ໄປຊ່ວຍເສຍຫຍ້າກາເຟແມ່ປ້າຢູ່ຫັ້ນ. ເອີ ໄປຊ່ອຍປ້າ. ຈັກມື້ແລ້ວເພິ່ນໄປ? ສອງມື້. ສອງມື້ແລ້ວ. ມື້ໃດເພິ່ນມາ? ສາມມື້ສອງຄືນ ບໍ່ຮູ້ມື້ນີ້ບໍ່ເຂົ້າມາ. ເປັນຈັ່ງໃດຢູ່ເຮືອນໃໝ່ນີ້ ຮູ້ສຶກແນວໃດ? ກໍຄວາມສຸກແຫຼະ ນອນຫຼັບ. ນອນຫຼັບເນາະ ແຕ່ວ່າກິນບໍ່ຢາກອີ່ມປານໃດ. ໂດຍ. ພະຍາຍາມ. ໂດຍ. ຫາເບິດນີ້. ໂອເຄ ໄປ ພາໄປເບິ່ງເຮືອນຄອກເຮືອນຄົວກ່ອນ. ກໍປະມານນີ້ເນາະພີ່ນ້ອງເນາະ ເຮືອນຄົວນ້ອງນ້ຳຝົນ. ຖ້າມີຜູ້ໃຫຍ່ໃຈບຸນເພິ່ນສົນໃຈເນາະ ຢາກຊ່ອຍເຫຼືອກໍ ຜູ້ລະເລັກລະນ້ອຍ ກໍບ່າວຝົນກໍພ້ອມເນາະ ທີ່ຈະເປັນສະພານບຸນໃຫ້. ອັນນີ້ຂາດເລີຍ ພະບາດ. ຍາມຝົນນີ້ຢາກໃຊ້ດີຢູ່ ແຕ່ວ່າຍາມແດດນີ້ຂາດໄວຂະໜາດ. ເອົາລູກພີ່ຖືນະ ມານີ້ແມ່ນ້ຳຝົນ. ມາ ປຽກເບິດ ຍາມຝົນນີ້ປຽກເບິດ ສະເບິດນະ. ເພິ່ນມີພະບາດປົກອີກ ບໍ່ປຽກ. ແຕ່ວ່າຄືວ່າແຫຼະ ຍາມນີ້ມັນລົມ ທັງລົມທັງຝົນນີ້ ປຽກເນາະ. ໂອເຄເນາະ ແລ້ວກະບ່າວຝົນ ຄືບ່າວຝົນໄດ້ເວົ້າໃນຕົ້ນຄລິບເນາະ ວ່າບ່າວຝົນມີຈຸດປະສົງມານີ້ເພື່ອຫຍັງເນາະ ກໍຄື ທີ່ຈິງບ່າວຝົນກໍມາຫາ ມາຢ້ຽມມາຢາມຄືກັນຫັ້ນແຫຼະ ເພາະວ່າກ່ອນໆເຄີຍມາຢ້ຽມມາຢາມຫັ້ນແຫຼະ ກໍມາຖາມຂ່າວເນາະ. ແລ້ວມື້ນີ້ບ່າວຝົນກໍຊິມາຖາມ ແລ້ວກໍຊິມາອັບເດດບ້ານເຮືອນຄົວຫັ້ນແຫຼະ ກໍຄືຫຼັກໆກໍຄືຫຼັງຄາ ຍັງເປັນຜ້າບັດຢູ່ພີ່ນ້ອງ ຜ້າບັດດຳ. ຖ້າວ່າມີຜູ້ໃຫຍ່ຜູ້ໃດສົນໃຈຢາກຊ່ວຍເຫຼືອຄອບຄົວນ້ອງຝົນເນາະ ກໍສາມາດຕິດຕໍ່ຫາບ່າວຝົນ ແລ້ວກໍ ເພິ່ນຊິເຂົ້າເລື່ອງເນາະ ກໍຄືທາງຜູ້ໃຫຍ່ໃຈບຸນເພິ່ນວ່າຊິເຮັດຫ້ອງນ້ຳ ແຕ່ວ່າຊິເບິ່ງກ່ອນ ມາຖາມແມ່ນ້ອງຝົນ ຊິເຮັດຫ້ອງນ້ຳໃຫ້ທາງຄອບຄົວນ້ອງນ້ຳຝົນເນາະ. ສົມມຸດວ່າເຮັດຫ້ອງນ້ຳນີ້ຊິເຮັດຢູ່ໃສບໍ່? ຢູ່ນີ້ບໍ່? ໂດຍ. ຢູ່ບ່ອນໃດ? ຂ້າງຫຼັງບໍ່? ໂດຍ. ຢູ່ນີ້. ໂດຍ. 3 ແມັດໜ້າຈະພໍດີ ຄຸມຫ້ອງນ້ຳ. ໄດ້ເວົ້າກັນຢູ່ຕິກັບຜູ້ໃຫຍ່ໃຈບຸນ? ໂດຍ. ໂດຍ. ເຈົ້າຮູ້ຊື່ ໄດ້ເວົ້າກັນຢູ່ບໍ່ກັບແມ່ໆເພິ່ນ? ໂດຍ. 3 ແມັດພໍດີ ແລ້ວກະສົມມຸດວ່າຊິເຮັດ ແຕ່ວ່າຊ່ວງນີ້ມັນຝົນຕົກ ມັນເຮັດຍາກເນາະ ຂຸດຂຸມໜັກ ມັນ ໂດຍ. ນ້ຳຝົນມັນເຂົ້າໄປ ອັ່ງຢູ່ໃນຫັ້ນນະພີ່ນ້ອງ ເພາະວ່າມັນຝົນຕົກແລ້ວຍາມຄູ່ມື້ຄູ່ມື້ຝົນຕົກເຮັດຍາກ. ພໍດີບ່າວຝົນວ່າຊິດຳເນີນເນາະພີ່ນ້ອງເນາະ ແຕ່ວ່າພໍດີທາງທີມງານເພິ່ນໂທມາອີກມື້ນີ້ ມື້ວານນີ້ ຈັ່ງໃດກໍຕ້ອງໃຫ້ຂຶ້ນໄປພຸ້ນແຫຼະ ເຮັດວຽກໃຫ້ມັນແລ້ວກ່ອນ ເພາະວ່າບ່າວຝົນໄປຮັບງານຢູ່ພຸ້ນກັບໝູ່ຫັ້ນນະ. ແຕ່ວ່າບ່າວຝົນມາປະກ່ອນ ແລ້ວກໍມານີ້ເນາະ ແລ້ວກໍວ່າຊິເຮັດຫ້ອງນ້ຳ ແຕ່ວ່າທາງໝູ່ທາງພຸ້ນກໍໂທຫາ ຈັ່ງໃດກໍໃຫ້ຂຶ້ນໄປ ກໍເລີຍວ່າຊິໂຈະທາງນີ້ກ່ອນ. ສອງມາມັນເປັນອຸປະສັກແດ່ທາງນີ້ ຝົນຕົກຫັ້ນແຫຼະ ເຮັດບໍ່ໄດ້ເນາະ ຊ່ວງນີ້ກໍຊິໂຈະກ່ອນ ແລ້ວກໍຊິໄປທາງພຸ້ນ ໄປເຮັດເພດານ ໄປຕີເພດານກັບໝູ່. ຄັນວ່າເຈົ້າຫາຄົນຂຸດໄດ້ຢູ່ບໍ່? ໄດ້. ຜູ້ໃດ? ຊິຖາມນ້ອງສາວ ແຮງບໍ່? ໂດຍ. ເອີ 3 ແມັດ ທາງແມ່ເພິ່ນກໍບາງເທື່ອຊິຊ່ອຍດອກ ກໍບໍ່ຮູ້ຄືກັນ ກໍມີແຕ່ວ່າຊິລົງຕື່ມຕາມຫຼັງເນາະ ພີ່ນ້ອງເນາະ. ຊິເຮັດຫ້ອງນ້ຳ ແລ້ວກໍຖ້າມີງົບກໍຢາກເຮັດອັນນີ້ ພີ່ນ້ອງ ຫຼັກໆເຮືອນຄົວເນາະ ເພາະວ່າຄືເຫັນນີ້ແຫຼະ ຍາມຝົນນີ້ປຽກ ຍາມແດດນີ້ກໍແດດ ພີ່ນ້ອງ. ໂດຍ ຈະໃສ່ຊົງກ່ອນ ແລ້ວກໍຊິມາຖາມອັນນີ້ເນາະ ເພາະວ່າໄປຫາພໍ່ເຖົ້າຢູ່ ແຕ່ວ່າເພິ່ນບໍ່ຢູ່ ຄ່າໄມ້ພໍ່ເຖົ້າ ຈື່ບໍ່ຈັກເສັ້ນ? ເສັ້ນດຽວ. ເສັ້ນດຽວບໍ່? ໂດຍ. ແລ້ວກໍຄ່າໄຟທີ່ເຈົ້າໃຊ້ ໂຕ ຕັ້ງແຕ່ເຮັດເຮືອນຈັກເດືອນ? 2 ເດືອນແລ້ວເນາະ. 2 ເດືອນແຫຼະ 52 ກັບ 48. 52 ມື້ເຊົ້າກໍບໍ່ໄດ້ ບໍ່ໄດ້ຈ່າຍ ເກັບເງິນເພິ່ນ. ເອີ ແລ້ວກໍດຽວຊິບອກແມ່ໆເພິ່ນ ເພາະວ່າໄດ້ສັນຍາ ແລ້ວກໍໄດ້ມາຂໍນຳພໍ່ເຖົ້າ ບ່າວຝົນເປັນຄົນໄປຂໍເອງນະມື້ນັ້ນ ຊິໃຫ້ຄ່າໄມ້ເສັ້ນໜຶ່ງເນາະ. ໂດຍ. ແລ້ວກໍຄ່າໄຟ 2 ເດືອນ ຄັນວ່າຊິໃຊ້ ສາມກັບມື້ເຊົ້າ. ເອີ ສາມກັບມື້ເຊົ້າເນາະ ເພາະວ່ານັບຕັ້ງແຕ່ເຮັດ ເຮັດເຮືອນນ້ອງນ້ຳຝົນນະ ທາງແມ່ນ້ອງນ້ຳຝົນກໍໃຊ້ເລີຍນະ ແຕ່ນັ້ນມາໃຊ້ໄຟເລີຍ ໃຊ້ໄຟທາງພໍ່ເຖົ້າເພິ່ນ ແລ້ວກໍຊິເສຍເລີຍ ນັບຕັ້ງແຕ່ເຮັດເຮືອນຈົນຮອດມື້ນີ້ 3 ເດືອນເນາະ. ໂດຍ. ຈື່ຢູ່ວ່າເດືອນທຳອິດເທົ່າໃດ? ເດືອນ 11 52. 52 ເດືອນທີສອງ 48. ເດືອນ ມື້ນີ້ເດ້ ຢູ່ຫັ້ນ ມື້ນີ້ບໍ່ໄດ້ເບິ່ງເຂົາວ່າ ຢູ່ນີ້ບໍ່ບິນ? ຢູ່ນີ້ 2 ເດືອນບິນ. ໂອ້ ຢູ່ຫັ້ນເດືອນໜຶ່ງ. ຍັງບໍ່ຈ່າຍມື້ເຊົ້າ ບໍ່ມີເງິນຈ່າຍ ເກັບໜີ້ເພິ່ນ. ໂອເຄ ໂອເຄ ດຽວຊິລອງປຶກສາທາງແມ່ເພິ່ນເດີ. ໂດຍ. ມີແຕ່ບັດບ່າວຝົນມາແຕ່ພຸ້ນ ແລ້ວກະບາງເທື່ອບ່າວຝົນຊິໂທຫາກໍໄດ້ ໂທຫາທາງແມ່ນ້ອງນ້ຳຝົນ. ໂດຍ. ປະສານຫາ ບາງເທື່ອຊິໃຫ້ຂຸດກ່ອນນະ ຄັນວ່າແດດແລ້ວ ຊິໃຫ້ທາງນ້ອງຊາຍມາຂຸດ. ຢູ່ໃສ? ຢູ່ນີ້ບໍ່ຂຸດ? ຂຸດຫັ້ນທາງຫຼັງບໍ່? ນີ້ເຮັດຢູ່ນີ້ ຂຸດຫຼຸມ. ຂຸດແຖວນີ້ເນາະ. ໂດຍ. ຂຸດ 2 ແມັດ ຫຼືວ່າແມັດປາຍກໍໄດ້. ດຽວບ່າວຝົນຊິປະສານຫາອີກເທື່ອໜຶ່ງ. ກໍປະມານນັ້ນແຫຼະພີ່ນ້ອງ ເພາະບ່າວຝົນກໍຊິຟ້າວໄປທາງພຸ້ນແດ່ ມີແຕ່ຝາກແມ່ນ້ອງຝົນຂອບອົກຂອບໃຈທາງແມ່ໆເພິ່ນທີ່ຝາກເຄື່ອງຝາກຂອງຕະຫຼອດມາ. ຂອບໃຈແມ່ໆເດີທີ່ຝາກເຄື່ອງ ກໍຂໍໃຫ້ພວກແມ່ໆຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ສາທຸ. ສາທຸ ຂອບໃຈ. ໂດຍ. ໄປ ຊິພາມືກ້ອງມານີ້. ບ່າວຝົນກໍບໍ່ໄດ້ຖ່າຍຄລິບດົນ ແລ້ວກໍເກະກະແດ່. ປະມານນີ້ແຫຼະ. ກາເຟ ດຽວຊິໄປເບິ່ງທົ່ງໄຮ່ທົ່ງນາພໍ່ເຖົ້າເພິ່ນ. ປາໂທ້ ຂຽວພຸ້ນ. ຫ້ອງນ້ຳ ນ້ຳກໍຂຶ້ນໄປໝົດເລີຍ. ເອົາ ໂອເຄ. ກໍປະມານນີ້ເນາະ ພີ່ນ້ອງເນາະ. ບ່າວຝົນກໍບໍ່ໄດ້ມາຢ້ຽມມາຢາມດົນ ແລ້ວກໍບໍ່ໄດ້ຖ່າຍຄລິບດົນເລີຍ ທາງບ່າວຝົນກໍໄດ້. ມີແຕ່ວ່າຝາກ FC ເບິດສູ່ຜູ້ສູ່ຄົນເນາະ ຕິດຕາມບ່າວຝົນຕໍ່ໄປເນາະ. ກໍຊິບ່າວຝົນທັນກໍຊິຖ່າຍເອງ ແລ້ວກໍຊິແບ່ງກັບນ້ອງສາວ ຖ້ານ້ອງສາວບໍ່ທັນກໍຊິຖ່າຍເນາະ. ຝາກຕິດຕາມ ແລ້ວກໍຂອບໃຈເນາະ FC ທີ່ບໍ່ຖິ້ມບໍ່ປະບ່າວຝົນ ຕິດຕາມບ່າວຝົນ ທີ່ເປັນຫ່ວງເປັນໃຍບ່າວຝົນເນາະ. ມື້ນີ້ກໍຄືບ່າວຝົນໄດ້ມາຖາມແມ່ນ້ອງຝົນນະວ່າ ມີແຜນຊິເຮັດຫ້ອງນ້ຳ ແລ້ວກໍຖ້າຫາກວ່າມີຜູ້ໃຫຍ່ໃຈບຸນຜູ້ໃດສົນໃຈຢາກຊ່ວຍເຫຼືອທາງຄອບຄົວແມ່ນ້ອງນ້ຳຝົນເນາະ. ສິ່ງທີ່ຍັງຂາດເຫຼືອຄືຫຼາຍເນາະ ສ່ວນຄອບຄົວທີ່ເຮັດຫ້ອງນ້ຳໃຫ້ຄອບຄົວເພິ່ນ ແລ້ວກໍຄືເຫັນນັ້ນແຫຼະ ເຮືອນຄົວບໍ່ມີຫຼັງຄາ ແລ້ວກໍບໍ່ມີຝາແອບນະ ຕົວນີ້ໜ້າຈະບໍ່ພໍ. ຜູ້ໃດສົນໃຈຢາກຊ່ວຍເຫຼືອ ຫຼືວ່າມີຜູ້ໃຫຍ່ໃຈບຸນຜູ້ໃດຢາກຊ່ວຍເຫຼືອ ກໍສາມາດຕິດຕໍ່ຫາທາງບ່າວຝົນໄດ້ເນາະ. ໂອເຄພີ່ນ້ອງ ກ່ອນອື່ນໝົດ ບ່າວຝົນຂໍຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານເນາະ ທີ່ເຂົ້າມາເບິ່ງມາຕິດຕາມຮັບຊົມຊ່ອງຂອງບ່າວຝົນແຕ່ຕົ້ນຈົນຈົບເນາະ. ບ່າວຝົນຂໍຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສາທຸ. ໂອເຄເນາະພີ່ນ້ອງ ກ່ອນອື່ນໝົດ ບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະ ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າ